ເອົາ ກ່ອນອື່ນໝົດກໍສະບາຍດີກັບພີ່ນ້ອງອີກແລ້ວເນາະ. ມື້ນີ້ ໂອ້ຍ ມາພໍ້ອີກແລ້ວເນາະ ພໍດົນນານເຕີບແລ້ວບໍ່ໄດ້ພໍ້ກັນ ເນື່ອງຈາກບໍ່ມີພາຫະນະໃນການເຮັດຄລິບເນາະ ເພາະໂທລະສັບກໍບໍ່ໄດ້ມີເນາະ ກ້ອງກໍບໍ່ແຈ້ງເນາະ. ມື້ນີ້ເຮົາຊິເຮັດຄລິບຕໍ່ໄປເນາະ ແລະ ມື້ນີ້ກໍຢາກຈະພາທຸກຄົນໄປເບິ່ງໄປທ່ຽວທຳມະຊາດເນາະ. ສະຖານທີ່ສວຍງາມຫຼາຍພີ່ນ້ອງ ແລະກະກ່ອນອື່ນໝົດທີ່ຢາກຈະໄປເບິ່ງເນາະ ຝາກໃຫ້ກັບພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ກັບບ່າວລາວແດ່ເດີ. ບ່າວລາວຊິເຮັດຄລິບ ແລະ ຊິພາທຸກຄົນໄປເບິ່ງທຳມະຊາດບ່ອນທີ່ສວຍງາມເນາະ. ໂອເຄ ເຮົາໄປເບິ່ງນຳກັນໄດ້ເລີຍ ຢູ່ນີ້ເນາະ. ທຳມະຊາດທີ່ບ່າວລາວກຳລັງຊົມຢູ່ແຖວນີ້ກໍປະມານນີ້ແຫຼະເນາະ. ນີ້ເນາະ ທຳມະຊາດມື້ນີ້ໄປທ່ຽວ ງາມຫຼາຍເນາະ ອຸດົມສົມບູນເນາະ ທຳມະຊາດສວຍງາມ ຂຽວສົດຫຼາຍ ຕົ້ນໄມ້ຕົ້ນຫຍ້ານີ້ກະພໍເບິ່ງຢູ່ເນາະ. ນີ້ເຫັນບໍ່ ທັງນົກທັງສັດກໍມີຫຼາຍແຖວນີ້ພີ່ນ້ອງ ມາທ່ຽວນຳກັນໄດ້ເດີ ໃຜທີ່ສະໝັກໄປ ຊິພາໄປທ່ຽວເນາະ. ນີ້ເນາະ ເບິ່ງນົກນີ້ມີຫຼາຍພີ່ນ້ອງ ມັນກິນໝາກໄມ້ນີ້. ປາດ ຕິດແຖວງ່າໄມ້ ມັນຍອດພຸ້ນພີ່ນ້ອງ ມັນບິນລົງມາໃນນົກ. ປາດ ຫຼາຍອີ່ຫຼີພີ່ນ້ອງ ສວຍງາມຫຼາຍທຳມະຊາດນີ້ເນາະ. ໃຜສະໝັກ ຢາກໄປຊົມ ຢາກໄປເບິ່ງທຳມະຊາດ ຫຼືໄປເບິ່ງສັດເນາະ ຫຼາຍຊະນິດນີ້ກໍມາໄດ້ເດີ ບ່າວລາວຊິພາທຸກຄົນໄປເນາະ. ເພາະວ່າລາວເປັນຄົນມັກຢູ່ທຳມະຊາດເນາະ ເໝືອນກັບເຫດທີ່ໄດ້ຕັ້ງມາ ບ່າວລາວຢູ່ກັບທຳມະຊາດແຫຼະເນາະ. ເພາະວ່າສາເຫດທີ່ຕັ້ງແບບນັ້ນກໍເພາະວ່າມັກທຳມະຊາດຫຼາຍ ມັກທ່ຽວ ມັກເບິ່ງ ມັກຊົມເນາະ. ນີ້ກະຢາກຈະພາທຸກຄົນໄປ ຢາກຈະພາທຸກຄົນໄປເບິ່ງ. ສ່ວນນີ້ກໍຄືທາງທີ່ເຮົາກຳລັງເດີນລົງໄປໝູ່ບ້ານເລີຍເນາະ. ນີ້ກໍຕອນກຳລັງເມືອເນາະ.